ພໍ່ແມ່ພີ່ນ້ອງເອີຍເນາະ ບ່າວບ້າງຢາກມາແຈ້ງຂ່າວບຸນເນາະ ກໍຄືບຸນທາດຫຼັກຄຳຈຽງຢູ່ທາງຫຼັງຂອງບ່າວບ້າງນີ້ ເພິ່ນຈະຈັດຂຶ້ນໃນວັນທີ 1 ຫາວັນທີ 2 ເດືອນ 3 ທີ່ຈະມາເຖິງນີ້ເນາະ. ຄລິບນີ້ບ່າວບ້າງລົງໄປແລ້ວ ກະຢ່າລືມກົດໄລກົດແຊໃຫ້ບ່າວບ້າງເນາະ ເພື່ອບອກບຸນໃຫ້ທຸກຄົນໄດ້ຮູ້ຈັກເນາະ ແລ້ວກະໄດ້ຮ່ວມບຸນນຳເພິ່ນເນາະ. ກໍຄືເພິ່ນຈະສົມທົບທຶນສ້າງສາລາຫຼັງໃຫຍ່ນີ້ເນາະ. ກໍມີສາລານີ້ແດ່ ພໍ່ແມ່ພີ່ນ້ອງເນາະ ກະຄົນຈະຫຼາຍຫຼືໜ້ອຍ ດຽວມາເບິ່ງອີກໃນວິດີໂອຕໍ່ໄປໃນມື້ງານບຸນທຸກຄົນ. ວັດນີ້ຈະເປັນວັດປ່າເດີທຸກຄົນເດີເນາະ. ກະວັນທີ 1 ຫາວັນທີ 2 ເນາະ ເດືອນ 3 ທີ່ຈະມາຮອດນີ້ເນາະ ຢ່າລືມມາຮ່ວມບຸນນຳເພິ່ນເດີ ກົດໄລກົດແຊບອກກັນເດີ ໃຜທີ່ຢູ່ໃກ້ກໍມາຮ່ວມກັນ ນີ້ເລີຍທຸກຄົນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ ທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນມາໂດຍຕະຫຼອດເນາະ ທີ່ໃຫ້ກຳລັງໃຈມາ. ມື້ນີ້ບ່າວບ້າງກໍຈະມາແຈ້ງຂ່າວເດີພີ່ນ້ອງເດີ ກໍຄືແຈ້ງຂ່າວບຸນເນາະ ບຸນທາດຍາທ່ານຫຼັກຄຳເຈງ ຢູ່ທີ່ບ້ານຕາແລ້ວ ເມືອງຈຳພອນ ແຂວງສະຫວັນນະເຂດ. ເພິ່ນຈະຈັດຂຶ້ນໃນວັນທີ 1 ຫາວັນທີ 2 ເດືອນ 3 ທີ່ຈະມາເຖິງນີ້ ພໍ່ແມ່ພີ່ນ້ອງເອີຍເນາະ. ເປັນຈັ່ງໃດກໍມາຮ່ວມບຸນຮ່ວມກຸສົນນຳເພິ່ນເດີເນາະ ແລ້ວກໍມາເອົາບຸນນຳເພິ່ນເນາະ ເອົາບຸນຮ່ວມສາດ ຕັກບາດຮ່ວມຂັນນຳກັນ ພໍ່ແມ່ພີ່ນ້ອງຢູ່ທາງຝັ່ງໄທ ແລະ ຢູ່ຕ່າງປະເທດເນາະ. ບໍ່ວ່າປະເທດໃດກໍດີ ພໍ່ແມ່ພີ່ນ້ອງທີ່ເຂົ້າມາຮັບຊົມ ແລະ ຕິດຕາມເບິ່ງຊ່ອງຢູທູບຂອງບ່າວບ້າງນີ້ ບ່າວບ້າງກໍເລີຍຢາກພາມາເບິ່ງເນາະ ວັດເພິ່ນນີ້ ພໍ່ແມ່ພີ່ນ້ອງ ບ່ອນເພິ່ນຈະຈັດງານຂຶ້ນເນາະ. ກໍຄືຈັດງານບຸນນີ້ແຫຼະ ເພິ່ນຈະຈັດທຸກໆປີເນາະ ຂອງເດືອນ 3 ລາວ ເດືອນ 4 ລາວເນາະ ເປັນເດືອນ 3 ສາກົນທຸກຄົນເນາະ. ກະຕອນນີ້ກໍຄືເພິ່ນຍັງບໍ່ທັນໄດ້ກະກຽມອີ່ຫຍັງຕ່າງໆ ແຕ່ບ່າວບ້າງມາແຈ້ງຂ່າວ FC ກ່ອນເນາະ ເພື່ອຢາກມີຜູ້ໂມທະນາສ້າງນຳເພິ່ນ ພໍ່ແມ່ພີ່ນ້ອງເນາະ. ກໍຄືຄລິບກ່ອນບ່າວບ້າງກໍໄດ້ລົງໄປແລ້ວແຫຼະ ວ່າເພິ່ນສ້າງສາລາເດີນະ ເພິ່ນສ້າງສາລາຫໍແຈກເນາະ ຫຼັງໃຫຍ່ໆ ຢູ່ທີ່ວັດປ່ານີ້ເລີຍທຸກຄົນ. ເປັນຈັ່ງໃດກໍມາຕິດຕາມເບິ່ງນຳກັນເດີເນາະ ເພື່ອຈະໄດ້ມາຮ່ວມບຸນຮ່ວມກຸສົນນຳເພິ່ນນະທຸກຄົນ. ຕອນນີ້ກໍບ່າວບ້າງຊິໄດ້ພາໄປເບິ່ງເດີທຸກຄົນເນາະ ກໍຄືເປັນວັດປ່າເດີ ສະຖານທີ່ນີ້ກໍໄດ້ ໃຜທີ່ຢາກມາເນາະ ບ່າວບ້າງຈະບອກສະຖານທີ່ ກໍຄືມາແຕ່ບ້ານແກ້ງກອກນະທຸກຄົນ ມາແຕ່ບ້ານແກ້ງກອກ ແລ້ວຈະຮອດປ້ຳນ້ຳມັນເນາະ ຈະມີປ້ຳນ້ຳມັນ ແລ້ວຈະຂຽນວ່າວັດເກົ່າເນາະ ແລ້ວກະແວ່ເຂົ້ານັ້ນເລີຍເນາະ ແວ່ເຂົ້າມາແລ້ວກະຈະເຫັນວັດເກົ່າ ແລ້ວກະຂີ່ຊື່ອອກມາເລີຍເນາະ ກໍຈະໄປທາງບ້ານຊຽງສຸມເນາະ ຖາມເຂົາວ່າວັດປ່າບ້ານຕາແລ້ວຢູ່ທາງໃດ ເພິ່ນກໍຈະບອກໃຫ້ເລີຍທຸກຄົນ. ວັດປ່າທີ່ມີທາດນີ້ ອັນນີ້ເນາະ ແລ້ວກໍເອົາຮູບໃຫ້ເຂົາເບິ່ງເນາະ ກໍມາຮ່ວມບຸນຮ່ວມກຸສົນນຳເພິ່ນເດີ. ມື້ນັ້ນເພິ່ນຈະມີງານແຫ່ບໍ ແຫ່ຮູບປັ້ນບໍ ຫຼືວ່າຈັ່ງໃດເນາະ ແຕ່ລະປີເພິ່ນຈະແຫ່ນະທຸກຄົນເນາະ ແຫ່ຮູບປັ້ນ ກະບໍ່ຮູ້ວ່າປີນີ້ເພິ່ນຊິແຫ່ບໍ່ ຫຼືວ່າຈັ່ງໃດເນາະ ໂຕນີ້ກະຕ້ອງເບິ່ງກັນອີກເນາະທຸກຄົນ. ບ່າວບ້າງກະເຂົ້າມາແລ້ວກະເຫັນເພິ່ນເທທາງນີ້ແຫຼະທຸກຄົນເນາະ ເທທາງຍ່າງ ຊາວບ້ານລົງມາຈັງຫັນນີ້ແຫຼະເນາະ ເພິ່ນກຳລັງເຮັດຫໍແຈກຫຼັງໃຫຍ່ໆເລີຍນະທຸກຄົນ. ປູ້ນນະ ເຫັນບໍ່ ດີມົກດີໃຈເດ້ເນາະ ເພິ່ນມີການສ້າງສາຫໍແຈກຫຼັງໃຫຍ່ເນາະ ໜ້າຈະດົນສົມຄວນຢູ່ເພື່ອຊິແລ້ວເນາະ. ກະຝາກພໍ່ແມ່ພີ່ນ້ອງ FC ທຸກຄົນເດີ ທີ່ວ່າເຂົ້າມາຮັບຊົມ ຢາກສ້າງບຸນນຳເພິ່ນເນາະ ມື້ວັນທີ 2 ຫາວັນທີ 3 ນີ້ແຫຼະ ປະມານນີ້ເນາະ. ດຽວບ່າວບ້າງຈະແຈ້ງອີກເທື່ອໜຶ່ງເດີທຸກຄົນເດີເນາະ ບ່າວບ້າງຈະມາເວົ້າສູ່ຟັງອີກເທື່ອໜຶ່ງເນາະ. ແລ້ວເພິ່ນວ່າເວົ້າຜິດແລ້ວມາບໍ່ຖືກມື້ແລ້ວວ່າຊັ້ນເນາະ. ເອົ້າ ເປັນຈັ່ງໃດກະລໍຮັບຊົມ ແລະ ຕິດຕາມເບິ່ງນຳກັນທຸກຄົນເນາະ. ເພິ່ນຈະມີການເຮັດບຸນເນາະ ຈັດງານບຸນຂຶ້ນຢູ່ທີ່ ສປປ ລາວເນາະ ບ້ານຕາແລ້ວເດີ. ບ້ານຕາແລ້ວເນາະ ກໍເປັນວັດທີ່ຖືກສົງຄາມກໍວ່າໄດ້ ວັດນີ້ກໍໄດ້ເນາະ. ແຕ່ເກົ່າກໍຊິມີແຕ່ຂຸມລະເບີດແຫຼະເຕັມໝົດແຖວວັດນີ້ເນາະ ແຕ່ວ່າປັດຈຸບັນນີ້ເພິ່ນກໍຖົມ ແລ້ວກໍມີການສ້າງສາໄປນຳແດ່ແລ້ວທຸກຄົນ. ມີການສ້າງຫໍແຈກ ສ້າງ ຫຍັງຕ່າງໆເນາະ ຂຶ້ນມາແລ້ວເນາະ. ແຕ່ວ່າຕອນນີ້ກະເພິ່ນຍັງບໍ່ທັນໄດ້ຮັ່ງຮາກະກຽມດອກ ແຕ່ວ່າບ່າວບ້າງຫັ້ນມາບອກທຸກຄົນເນາະ ກໍຄືມາບອກ FC ນະວ່າເພິ່ນຈະຈັດເປັນງານບຸນຂຶ້ນເນາະ ຢູ່ທີ່ວັດແຫ່ງນີ້ເນາະ ຢູ່ທີ່ວັດປ່າເນາະ ກໍຄືຢູ່ທີ່ທາດນີ້ເລີຍທຸກຄົນເນາະ ຢູ່ທີ່ລານທາດນີ້ເລີຍເດີ. ແຈ້ງຂ່າວ FC ແຈ້ງຂ່າວທ່ານຜູ້ຊົມທຸກຄົນທຸກທ່ານເລີຍ ເພື່ອຈະໄດ້ຮັບຊົມຮັບຊາບນຳກັນເນາະ. ວັດເພິ່ນນີ້ກໍຈະເປັນວັດປ່າເດີພີ່ນ້ອງເດີເນາະ. ໃຜທີ່ເຫັນຄລິບເນາະ ກະມາຮ່ວມບຸນນຳເພິ່ນເນາະ ຮ່ວມບຸນນຳເພິ່ນໃນມື້ງານນັ້ນເນາະ ບໍ່ວ່າຈະເປັນນ້ຳດົງນ້ຳດື່ມເນາະ ບໍ່ວ່າຈະເປັນນ້ຳດື່ມ ບໍ່ວ່າຈະເປັນອີ່ຫຍັງເກາະ ນ້ຳແຊ່ເຢັນຫັ້ນນະ ໃນຕອນທີ່ເພິ່ນແຫ່ນະ ເຮົາກໍມາຕັ້ງໃສ່ກະຖັງ ເຮົາກໍຢາຍໃຫ້ຄົນເລີຍກໍໄດ້ ແບບນັ້ນກໍໄດ້ເດີທຸກຄົນ ໃຜທີ່ມີໃຈໃສ່ສັດທາຢາກຮ່ວມນຳເພິ່ນນະ. ອັນນີ້ຈະເປັນວັດປ່າເດີເນາະ ນີ້ເປັນທ່ານຍາທ່ານຫຼັກຄຳຈຽງເນາະ ຂ່າວບຸນລູກຫຼານຂອງຍາທ່ານມາດມະນີວົງເນາະ ຍາທ່ານຫຼັກຄຳຈຽງ ມາດມະນີວົງ ລູກຫຼານຜູ້ທີ່ຢູ່ໃກ້ຢູ່ໄກຫັ້ນນະ ກໍມາຮ່ວມເພິ່ນເດີເນາະ. ໄດ້ຍິນຂ່າວອັນນີ້ກໍຈະໃຫ້ອອກໄປກໍໄດ້ ຫຼືວ່າບ່າວບັງນະ ເຫັນເພິ່ນສົ່ງຊອງມາໃຫ້ເນາະ ທາງອ້າຍຈົວຢູ່ວັດນີ້ແຫຼະ ເພາະວ່າບ່າວບັງບອກເພິ່ນວ່າ ຖ້າມື້ເຫຼືອຈັດງານບຸນລະບອກເດີ ບ່າວບັງຊິມາຂ່າວບຸນໃຫ້ພີ່ໃຫ້ນ້ອງທີ່ຢູ່ທາງໄກເນາະ ຢູ່ທາງຕ່າງປະເທດ ຢາກຮ່ວມບຸນນຳ. ບາງທີເພິ່ນຢາກສ້າງສາລາຫຼັງໃຫຍ່ເນາະ ບາງທີເພິ່ນຢາກມາເຫັນເນາະ ບາງທີເພິ່ນມາທ່ຽວປະເທດລາວແລ້ວເພິ່ນຢາກມາເຫັນດ້ວຍຕົວເອງເນາະ ເພິ່ນກໍເລີຍສົ່ງໃຫ້ ບ່າວບັງກໍເລີຍວ່າຊິເອົາມາເວົ້າສູ່ FC ສູ່ພໍ່ແມ່ພີ່ນ້ອງນີ້ໄດ້ຟັງນຳກັນນະທຸກຄົນ. ຕົວນີ້ຈະເປັນສາລາຫຼັງໃຫຍ່ເນາະ ບ່າວບັງກໍໄດ້ລົງຄລິບໄປແລ້ວແຫຼະທຸກຄົນເນາະ ຄລິບສາລານີ້ກະ ແຕ່ວ່າມື້ບຸນນັ້ນແຫຼະ ເພິ່ນໜ້າຈະແຫ່ອ້ອມທີ່ວ່າຍິ່ງໃຫຍ່ອະລັງການເລີຍກໍວ່າໄດ້ ມີຈັກແຫຼະເນາະ ປີນີ້ເນາະ ເພິ່ນໜ້າຈະແຫ່ອ້ອມທາງນີ້ບໍ ຫຼືວ່າຈັ່ງໃດເນາະ. ມື້ບຸນນະ ຖ້າບ່າວບັງບໍ່ຄາວຽກ ບ່າວບັງກໍຈະມາເນາະທຸກຄົນ ວ່າແຕ່ລະປີຫັ້ນ ບ່າວບັງກໍໄດ້ມາຢູ່ ປີກາຍນີ້ບ່າວບັງບໍ່ໄດ້ມາ ເພາະວ່າບ່າວບັງນະໄປໃຕ້ເນາະ ບ່າວບັງບໍ່ໄດ້ມາຊ້ຳ. ເຫັນບໍ່? ບ້ານເພິ່ນນີ້ ວັດເພິ່ນນີ້ຈະເປັນວັດປ່າເດີທຸກຄົນ ຈະເປັນວັດປ່າ ອຸດົມສົມບູນນະ ວັດປ່າແຫ່ງນີ້ ຕົ້ນຢາງນານີ້ ຕົ້ນບັກໃຫຍ່ໆ ສອງສາມອຸ້ມ ເຈັດອຸ້ມກໍຍັງມີທຸກຄົນເນາະ ຫ້າອຸ້ມ ເຈັດອຸ້ມກໍຍັງມີ ປູ້ນ ຍັງມີຕົ້ນໜຶ່ງໃຫຍ່ສຸດໃນໝູ່ບ້ານເຂດນີ້ເລີຍ. ແຕ່ວ່າວັດແຫ່ງນີ້ກໍຈະຖືກສ້າງຂຶ້ນໃນຫຼາຍປີຜ່ານມາແລ້ວແຫຼະທຸກຄົນເນາະ ຫຼາຍສິບປີຊະ ວ່າຊັ້ນຊະເນາະ ຫຼາຍສິບປີຜ່ານມາ ຈົນວ່າໄດ້ຖືກສົງຄາມ. ຖ້າໃຜທີ່ເຄີຍເຫັນສົງຄາມບ້ານຕາແລ້ວກໍໜ້າຈະຮູ້ຈັກເນາະວ່າ ວັດແຫ່ງນີ້ນະທຸກຄົນເນາະ ເພິ່ນກະນຳພາຊາວບ້ານນີ້ແຫຼະສ້າງໄວ້ເນາະ ເພື່ອເປັນທີ່ສັກກາລະບູຊາຂອງຊາວໂລກເນາະ ທີ່ໄດ້ເຫັນນັ້ນແຫຼະ ປະມານນີ້ເນາະ ກະເປັນວັດທີ່ວ່າເກົ່າແກ່ກໍວ່າໄດ້ທຸກຄົນເນາະ. ເພິ່ນຈັດງານບຸນນີ້ຂຶ້ນນີ້ທຸກປີເລີຍເດ້ທຸກຄົນເນາະ ກະແຕ່ເກົ່າເພິ່ນຈະຈັດຂຶ້ນພ້ອມກັບວັດໜອງລຳຈັນນີ້ທຸກຄົນເນາະ ວັດໜອງລຳຈັນເນາະ ວັດໜອງລຳຈັນເນາະ ເພິ່ນຈະຈັດຂຶ້ນພ້ອມກັນເລີຍໄດ໋ ອັນແຫ່ຫໍໄຕປິດົກຫັ້ນນະ. ບ່າວບັງກໍບໍ່ເຄີຍໄປຈັກເທື່ອເດ້ ໜອງລຳຈັນກໍໄດ້ເນາະ ຖ້າມີໂອກາດມີເງິນເຕີມນ້ຳມັນ ບ່າວບັງກໍຈະໄປທຸກຄົນເອີຍເນາະ. ງານບຸນນີ້ກໍ ຖ້າໃຜບໍ່ມີໃຈໃສ່ສັດທາກໍໄປບໍ່ເຖິງເດ້ທຸກຄົນເອີຍເນາະ ໃຜບໍ່ມີບຸນຮອດຍອດເຖິງກໍໄປບໍ່ຮອດຄືກັນໄດ໋. ຕົວນີ້ກໍໄດ້ເນາະ ນີ້ຈະເປັນອ້ອມຮອບບໍລິເວນວັດເດີເນາະ. ເພິ່ນສ້າງອັນນີ້ກໍສ້າງຂຶ້ນມາປະມານປີນີ້ແຫຼະທຸກຄົນເນາະ ສ້າງຫົວແຈກນີ້ ກະເສົານີ້ກໍ ໂອ້ ເພິ່ນເຮັດເສົາໃຫຍ່ເນາະ ສູງໃຫຍ່ເລີຍທຸກຄົນເອີຍ. ທີ່ບ່າວບັງມາຖ່າຍຄລິບໃຫ້ເບິ່ງນີ້ກໍຢາກໃຫ້ FC ຮ່ວມບຸນເນາະ ຮ່ວມບຸນສາທຸນຳກັນພໍ່ແມ່ພີ່ນ້ອງເນາະ. ເຮົາບໍ່ມີເງິນບໍ່ມີຄຳກໍຮ່ວມສາທຸບຸນນຳກັນເດີເນາະ. ຂໍໃຫ້ເປັນບຸນເປັນກຸສົນຂອງ FC ບ່າວບັງນີ້ແຫຼະເນາະ ທ່ານຜູ້ຊົມບ່າວບັງທີ່ມາຮັບຊົມນະ ຂໍໃຫ້ມີບຸນ ຂໍໃຫ້ຄອບຄົວຢູ່ດີມີແຮງ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຂໍໃຫ້ປາສະຈາກໂລກໄພຕ່າງໆເນາະ ໃຫ້ມີແຕ່ຄວາມສຸກເນາະ ໃຫ້ມີແຕ່ຄວາມຈະເລີນເນາະ ໃນຊີວິດການເງິນການງານ ຂໍໃຫ້ສະດວກຄ່ອງແຄ້ວ ພໍ່ແມ່ພີ່ນ້ອງເນາະ. ຂໍໃຫ້ພໍ່ທ່ານຫຼັກຄຳຈຽງນີ້ປົກປັກຮັກສາ FC ທຸກຄົນທຸກທ່ານເດີພີ່ນ້ອງເດີ. ບ່າວບັງຊິມາຂໍພອນນຳກັນເລີຍເນາະ. ບ່າວບັງມາມື້ນີ້ກໍມາຜູ້ດຽວຄືເກົ່າ ພໍ່ແມ່ພີ່ນ້ອງເອີຍ ເພາະວ່າໄດ້ບອກບ່າວນົງແລ້ວວ່າບ່າວບັງຈະລົງໄປຕາແລ້ວເດີເນາະ. ບ່າວບັງກໍຊິໄດ້ມາຂໍພອນກົ້ມຂາບພະກ່ອນ ພໍ່ແມ່ພີ່ນ້ອງເນາະ ເພື່ອໃຫ້ເປັນບຸນເປັນກຸສົນຂອງເຮົາຫັ້ນແຫຼະເນາະ. ເພາະວ່າບ່າວບັງກໍ ໄດ້ມາຖ່າຍຄລິບຢູ່ທີ່ວັດແຫ່ງນີ້ເນາະ ກໍຂໍໃຫ້ FC ຮ່ວມບຸນສາທຸບຸນນຳກັນເດີພີ່ນ້ອງເດີ. ຂໍໃຫ້ FC ມີແຕ່ຄວາມສຸກຄວາມຈະເລີນຄືກັນ ພໍ່ແມ່ພີ່ນ້ອງ. ໄປທຸກຄົນເນາະ ກໍຄືບ່າວບັງກໍໄດ້ຂໍພອນເພື່ອ FC ທຸກຄົນທຸກທ່ານແລ້ວ ໃຫ້ຢູ່ດີມີແຮງເນາະ ໃຫ້ FC ມີແຕ່ຄວາມສຸກ ຄວາມຈະເລີນນະທຸກຄົນ. ອັນນີ້ກໍຈະເປັນທາງດ້ານໃນເນາະ ດ້ານໃນຂອງວັດປ່ານີ້ແຫຼະທຸກຄົນ. ນີ້ຈະປະມານນີ້ ໃຜທີ່ເຄີຍມາເຫັນກະມາອີກເນາະພີ່ນ້ອງ ມາເຫັນອີກກະມາອີກເນາະ ເປັນບຸນເປັນກຸສົນຫຼາຍໆເດີທຸກຄົນເດີ. ດຽວບ່າວບັງຈະພາຍ່າງອ້ອມຮອບເບິ່ງເດີ ພາເບິ່ງທຸກຄົນເນາະ ພາ FC ພໍ່ແມ່ພີ່ນ້ອງນີ້ ອ້ອມຮອບເບິ່ງກ່ອນເນາະ. ເຖິງວັດຈະເປັນວັດເກົ່າແກ່ ເພິ່ນກຳລັງບູລະນະເນາະ ກະບໍ່ເກົ່າສ່ຳທາດໂພນດອກທຸກຄົນເນາະ. ຫຼາຍຄົນກະຍັງບໍ່ເຄີຍເຫັນເນາະວ່າ ຮູບຂອງຍາທ່ານນີ້ ມີຮູບບໍ່ນະ ຮູບເພິ່ນແບບເລີເນາະ ຮູບເພິ່ນແບບໃດນະ. ນີ້ເດີ ຮູບເພິ່ນເດີ ດຽວຊິເອົາມາໃຫ້ເບິ່ງນະທຸກຄົນ. ນີ້ ເພິ່ນກະໃສ່ກອບແກ້ວໄວ້ຄັກແນ່ທຸກຄົນເດ້ເນາະ ເພື່ອໃຫ້ຄົນລຸ້ນຫຼັງໄດ້ເຫັນເນາະ. ສາທຸ ບຸນເປັນບຸນເປັນກຸສົນ FC ທີ່ໄດ້ຮັບຊົມເບິ່ງ. ໄປ ນີ້ປະມານນີ້ເດີເນາະ. ທາງອ້ອມຮອບນີ້ກໍຈະມີທາດນ້ອຍເນາະ ປະມານນີ້. ເອົ້າ ວິດີໂອໜ້າພໍ້ກັນໃໝ່ເດີທຸກຄົນເດີ. ກໍຄືວິດີໂອນີ້ຫັ້ນ ບ່າວບັງກໍພາພໍ່ແມ່ພີ່ນ້ອງ FC ມາເບິ່ງສ່ຳນີ້ເນາະ. ດຽວຮອດມື້ງານ ບ່າວບັງຈະມາອີກເນາະ ຖ້າເປັນໄປໄດ້ນະ ບ່າວບັງຈະມາພາມາເບິ່ງອີກ ວ່າເພິ່ນຈັດງານນີ້ຂຶ້ນນະ ເປັນແບບໃດແບບໃດແດ່ນະທຸກຄົນ. ກໍຢາກໃຫ້ FC ໄດ້ເຫັນວິຖີຊີວິດຂອງບ້ານນີ້ແດ່ເນາະ ວ່າເປັນຈັ່ງໃດ ເພິ່ນຈັດງານບຸນຂຶ້ນ. ລໍຕິດຕາມ ແລະ ຮັບຊົມພ້ອມໆກັນ ພໍ່ແມ່ພີ່ນ້ອງ. ເອົາ ຄລິບນີ້ບ່າວບັງຂໍໂຕຂອບພະຄຸນເບິດທຸກຄົນທີ່ຮັບຊົມນະ. ວິດີໂອໜ້າພໍ້ກັນໃໝ່ທຸກຄົນເນາະ. ຢູ່ດີມີແຮງ ຄຸນພໍ່ແມ່ຄູບາອາຈານປົກປັກຮັກສາທຸກຄົນເດີ. ສາທຸ.